ຕອນນີ້ຕ່າງຊາດເດີນລົງເຮືອດິນເນີປະເທດໄທທີ່ໂດ່ງດັງລະດັບໂລກແລ້ວເດີທ່ານຜູ້ຊົມເດີ. ເດີນກັນເຍອະມາກໆເລີຍ ເຍອະອີ່ຫຼີ ຫຼາຍອີ່ຫຼີ. ໂອ້ໂຫ ນີ້ແຫຼະທ່ຽວເຮືອໄທທີ່ໂດ່ງດັງ ຕ້ອງຄຸ້ມຄ່າແນ່ນອນທ່ານຜູ້ຊົມ ຄຸ້ມຄ່າມະຫາສານເດີທ່ານຜູ້ຊົມເດີ. ຕ່າງຊາດນີ້ກໍຕຽມຕົວມາທ່ຽວເຮືອປະເທດໄທນີ້ກໍບໍ່ໄດ້ງ່າຍເດີທ່ານຜູ້ຊົມເດີ. ກໍໃຊ້ເວລາພໍສົມຄວນ ກໍໃຊ້ເງິນພໍສົມຄວນເນາະ. ພາມາດູເຮືອໄທດັງລະດັບໂລກ ເມລິເດຍ 350 ຄົນ ດັງລະດັບໂລກ. ເມລິເດຍ ເມລິເດຍຂອງປະເທດໄທ ໄອຄອນສະຫຍາມ ທ່າເຮືອທີ 2 ກຳລັງມາທຽບທ່າ. ໂດ່ງດັງລະດັບໂລກ. ຝຣັ່ງກໍເຕັ້ນເນາະ. ເຮືອເມລິເດຍສອງລຳເດີທ່ານຜູ້ຊົມເດີ. ເຂົາເຈົ້າມາທ່ຽວໄທດັງລະດັບໂລກ ເຍອະມາກໆເລີຍ. ຢູ່ໄອຄອນສະຫຍາມ ມາແຮງມາກໆ. ທ່ຽວເຮືອໄທ ເມລິເດຍ ເມລິເດຍນີ້ກໍຈະໂດ່ງດັງມາກໆເລີຍທ່ານຜູ້ຊົມ. ສອງລຳ ລຳທີສອງກຳລັງລ່ອງເຂົ້າມາ. ແລ້ວລຳທີສອງນີ້ໜ້າຈະໄດ້ຢູ່ 210 ຄົນ ແຕ່ລຳໃຫຍ່ 350 ຄົນ. ເຂົາເຈົ້າກໍຊອບໃຈໃຫຍ່ເລີຍ ໄດ້ມາທ່ຽວເຮືອໄທ. ຕອນນີ້ເດີນແລ້ວເດີທ່ານຜູ້ຊົມເດີ ທະຍອຍເດີນແລ້ວ ເດີນລົງແລ້ວ. ໂອ້ ເດີນເປັນຂະບວນເນາະ ລົງເຮືອດິນເນີ ເມລິເດຍ ທີ່ໂດ່ງດັງມາກໆ ມາແຮງມາກໆ ຢູ່ທ່າເຮືອທີ 2 ໄອຄອນສະຫຍາມ. ຫຼາຍຊາດຈ້ອງມອງຢາກມາທ່ຽວເຮືອປະເທດໄທ. ພາມາດູເຂົາເຈົ້າເດີນເຂົ້າເຮືອ ເດີນລົງເຮືອດິນເນີ. ເຂົາເຈົ້າເດີນລົງແບບນີ້ເລີຍເດີທ່ານຜູ້ຊົມເດີ. ຕອນນີ້ຕ່າງຊາດເດີນລົງເຮືອດິນເນີປະເທດໄທທີ່ໂດ່ງດັງລະດັບໂລກແລ້ວເດີທ່ານຜູ້ຊົມເດີ. ເດີນກັນເຍອະມາກໆເລີຍ ເຍອະອີ່ຫຼີ ຫຼາຍອີ່ຫຼີ. ໂອ້ໂຫ 500 ຄົນໄດ້ເດີທ່ານຜູ້ຊົມເດີ. ໂອ້ໂຫ ເຍອະມາກໆເລີຍ ຫຼາຍອີ່ຫຼີ. ນີ້ແຫຼະທ່ຽວເຮືອໄທທີ່ໂດ່ງດັງ ຕ້ອງຄຸ້ມຄ່າແນ່ນອນທ່ານຜູ້ຊົມ ຄຸ້ມຄ່າມະຫາສານເດີທ່ານຜູ້ຊົມເດີ. ຕ່າງຊາດນີ້ກໍຕຽມຕົວມາທ່ຽວເຮືອປະເທດໄທນີ້ກໍບໍ່ໄດ້ງ່າຍເດີທ່ານຜູ້ຊົມເດີ. ກໍໃຊ້ເວລາພໍສົມຄວນ ກໍໃຊ້ເງິນພໍສົມຄວນເນາະ. ເຄີຍໃຫ້ຝາກກົດໄລ ກົດແຊ ກົດຕິດຕາມ ຄອມເມັນຕິຊົມໄດ້. ເຄີຍໃຫ້ຂໍຈົບຄລິບແຄ່ນີ້ກ່ອນ ພໍ້ກັນຄລິບໜ້າ. ຂອບຄຸນຄັບ.